ຍາກາດ, ຮອຍຍິ້ມ, ຄວາມຮັກ ຍັງຄົງຕິດຕາ, ຕິດໃຈ, ເປັນຄວາມຊົງຈຳ ແລະ ຄວາມຮູ້ສຶກທີ່ດີທີ່ສຸດ ຕິດໂຕຜູ້ຍິງຄົນນີ້ ຈາກມື້ນັ້ນຈົນຮອດມື້ນີ້ຕະຫຼອດມາ. ເປັນບັນຍາກາດຄວາມພູມໃຈຈາກທຸກໆຄົນທີ່ມອບໃຫ້, ໝູ່ຄູ່, ຄົນອ້ອມຂ້າງ, ຄອບຄົວ, ລວມໄປເຖິງແຟນນາງງາມ ກັບພາບບັນຍາກາດການສົ່ງນາງງາມທີ່ສະໜາມບິນວັດໄຕ ໃນຊ່ວງວິກິດໂຄວິດທີ່ຜ່ານມາ ຍັງຄົງເປັນສິ່ງທີ່ສວຍງາມທີ່ສຸດ, ຕາຕຶງໃນຫົວໃຈຜູ້ຍິງຄົນນີ້ຕະຫຼອດມາ. ຕົ້ນທອງ ພອນຈັນເຮືອງ ລາວ. The new Miss Universe Lao 2021 is MUL 02 ເຈນນີ ຕົ້ນຄຳ ພົນຈັນເຮືອງ. ຂອບໃຈ Miss Universe ລາວ, ຕຳແໜ່ງທີ່ຊົງຄຸນຄ່ານີ້ ທີ່ເຮັດໃຫ້ຜູ້ຍິງທຳມະດາຄົນໜຶ່ງຮູ້ສຶກພິເສດ ແລະ ມີຄົນຮັກໄດ້ຫຼາຍຂະໜາດນີ້. ການທີ່ສັງຄົມມອບຄວາມຮັກໃຫ້ ແລະ ສິ່ງດີໆໃຫ້ກັບຜູ້ຍິງຄົນນີ້, ສັນຍາວ່າຈະຕອບແທນສັງຄົມກັບຄືນ ດ້ວຍການເປັນສ່ວນໜຶ່ງໃນການອອກຊ່ວຍເຫຼືອສັງຄົມກັບຄືນ. ຂອບໃຈເວທີນີ້ຍັງຄົງເປັນເວທີທີ່ຊົງອິດທິພົນ, ເປັນທ່າແຮງ ແລະ ການເຄື່ອນໄຫວທີ່ດີທີ່ສຸດສຳລັບເຈນ ໃນການອອກຊ່ວຍເຫຼືອສັງຄົມ. ພໍ່ຕູ້ ພໍ່ຕູ້ໄດ້ຍິນເຮົາບໍ່? ໄດ້ຍິນຢູ່ບໍ່? ໄດ້ຍິນ. ໄດ້ຍິນເນາະ, ເພິ່ນວ່າໄດ້ຍິນຢູ່ໃດ໋. ໄດ້ຍິນ. ໄດ້ຍິນທຸກຢ່າງ. ແລ້ວວັນນີ້ເພິ່ນນອນ ເພິ່ນນອນຈັ່ງໃດ? ນອນຢູ່ຫັ້ນແຫຼະລູກ, ນອນຢູ່ເທິງເຮືອນຫັ້ນລະຄົນດຽວ. ນອນຢູ່ເທິງ. ແມ່ນລະ ເພິ່ນມີມຸ້ງຢູ່. ມີມຸ້ງ ບໍ່ ແຕ່ຂ້າປ່ວຍບໍ່ໄດ້ນອນມຸ້ງ, ໄດ້ນອນຢູ່ຫັ້ນແຫຼະ ແລ້ວກໍໃຊ້ພັດລົມ. ເຈນເຊື່ອວ່າທຸກຄົນລ້ວນມີຄວາມຝັນ, ແຕ່ຢູ່ທີ່ວ່າໃຜຈະກ້າວຂ້າມຄວາມຢ້ານໃນໃຈຂອງຕົວເອງ ແລະ ຕາມຫາຄວາມຝັນນັ້ນໃຫ້ເປັນຈິງ. ມື້ນີ້ 1 ປີທີ່ແລ້ວ, ຈາກຄວາມຝັນຂອງເດັກຜູ້ຍິງຄົນໜຶ່ງ ຕໍ່ສູ້ດ້ວຍເປົ້າໝາຍທີ່ຊັດເຈນ, ສູ່ໄຊຊະນະຈົນກາຍເປັນຈິງ, ເຮັດໄດ້ຈົນສຳເລັດ. ເປັນຊ່ວງ 1 ປີທີ່ໄວຫຼາຍກັບເວລາທີ່ຜ່ານພົ້ນໄປ. ເຈນຢາກຈະບອກວ່າພູມໃຈທີ່ສຸດໃນຊ່ວງເວລາໜຶ່ງຂອງຊີວິດ. ສັນຍາວ່າຈະດູແລຮັກສາຕຳແໜ່ງນີ້ໃຫ້ດີທີ່ສຸດ ເທົ່າທີ່ຜູ້ຍິງຄົນໜຶ່ງຈະເຮັດໄດ້. ຂອບໃຈເວທີນີ້ທີ່ເຮັດໃຫ້ເຈນໄດ້ເຕີບໃຫຍ່ ແລະ ຮຽນຮູ້, ເກັບກ່ຽວເອົາທັງຄວາມສຳເລັດ ແລະ ຄວາມຜິດພາດ, ທຸກການເຄື່ອນໄຫວເພື່ອມາປັບປຸງຕົວເອງ ແລະ ພັດທະນາໃຫ້ດີຂຶ້ນຢູ່ຕະຫຼອດເວລາ ໃນໜ້າທີ່ຕຳແໜ່ງ Miss Universe ລາວ 2021 ໃຫ້ງົດງາມ ແລະ ສວຍງາມທີ່ສຸດ. ເປັນການອຳລາຕຳແໜ່ງຄັ້ງທີສອງຂອງຊີວິດຜູ້ຍິງຄົນນີ້. ບໍ່ຄິດບໍ່ຝັນວ່າຜູ້ຍິງຄົນທຳມະດາຄົນນີ້ຈະມີໂອກາດໄດ້ອຳລາຕຳແໜ່ງເປັນຄັ້ງທີສອງຂອງຊີວິດ. 4 ປີກ່ອນ, ເຈນນີໄດ້ຮັບຕຳແໜ່ງໜຶ່ງ ເຮັດໃຫ້ເຈນນີໄດ້ຮຽນຮູ້ ພັດທະນາ ແລະ ເຕີບໂຕ ເຕີບໃຫຍ່ຈົນມາຮອດທຸກມື້ນີ້. ຫຼາຍຄົນອາດຈະບອກວ່າ ເຈນນີເປັນຄົນໜຶ່ງທີ່ເກັ່ງ, ໂຊກດີ ຫຼື ປະສົບຜົນສຳເລັດໃນທຸກຢ່າງໃນຊີວິດ. ຫຼື ຫຼາຍຄົນບອກວ່າ ການເປັນນາງງາມຕ້ອງມີຄອບຄົວທີ່ມີຖານະ ຫຼື ມີເງິນຄຳ ເຖິງຈະເປັນນາງງາມໃນປະເທດລາວໄດ້. ຢາກຈະບອກວ່າ ຜູ້ຍິງຄົນນີ້ເຄີຍເປັນເດັກນ້ອຍ ສົ່ງເອກະສານໃນຄ້າຍເພງແຫ່ງໜຶ່ງ, ຜັກດັນຕົວເອງກ້າວເຂົ້າສູ່ການເປັນພິທີກອນ ຫຼື ເປັນ MC, ກ້າວເຂົ້າສູ່ການເປັນນາງແບບ. ເປັນນາງແບບກໍຢູ່ປາຍຫາງ, ບໍ່ເຄີຍເດີນຟິນາເລ່ຈັກເທື່ອ. ບອກກັບຕົວເອງຕະຫຼອດວ່າ ມື້ໜຶ່ງຂ້ອຍຊິພາຜູ້ຍິງຄົນນີ້ກ້າວເຂົ້າສູ່ການເປັນຟິນາເລ່ໃນເວທີໃນປະເທດລາວ ຫຼື ເວທີລະດັບສາກົນ. ບອກກັບຕົວເອງສະເໝີວ່າ ຊິພາຕົວເອງໃຫ້ເປັນບຸກຄົນ ເປັນແບບຢ່າງໃນສັງຄົມ ແລະ ມີອິດທິພົນໃນເລື່ອງຂອງວົງການບັນເທີງ. ມື້ນີ້ຢາກຈະບອກກັບຕົວເອງວ່າ ຕົວເອງເຮັດມັນໄດ້ແລ້ວ. ຢາກຈະບອກວ່າຂອບໃຈຄອບຄົວທີ່ຜັກດັນຊຸກຍູ້ໃຫ້ຜູ້ຍິງຄົນນີ້ມີເລືອດນັກສູ້ຕັ້ງແຕ່ນ້ອຍ. ຢາກໄດ້ຫຍັງ ຢາກມີຫຍັງ ຕ້ອງສູ້ດ້ວຍຕົວເອງ, ສອງມື ສອງຕີນ ມັນສະໝອງຂອງຕົວເອງ. ແລະ ມື້ນີ້ພໍ່ແມ່ຫຼໍ່ຫຼອມໃຫ້ຜູ້ຍິງຄົນນີ້ເປັນຜູ້ຍິງທີ່ເຂັ້ມແຂງ. ຢາກຂອບໃຈພໍ່ແມ່ ແລະ ຢາກບອກໃຫ້ພໍ່ແມ່ວ່າ ພູມໃຈໃນລູກຄົນນີ້ເດີ້. ຂອບໃຈ 1 ປີທີ່ແລ້ວ, ຂອບໃຈເອື້ອຍແພນ ເພັດຜະໄທ ໃນມື້ນັ້ນ ທີ່ໃຊ້ຫົວໃຈ ແລະ ຄວາມຍຸຕິທຳເລືອກຜູ້ຍິງຄົນນີ້ໃຫ້ເປັນ Miss Universe ລາວ 2021. ຂອບໃຈເອື້ອຍແພນຫຼາຍໆ ທີ່ໃຫ້ໂອກາດຜູ້ຍິງຄົນນີ້ ໂດຍທີ່ບໍ່ບອກວ່າເປັນນາງງາມໜ້າເກົ່າ, ເປັນນາງງາມຊ້ຳ ຫຼື ເປັນນາງແບບໃນວົງການບັນເທີງມາແລ້ວ. ເຈນເຊື່ອວ່າທຸກຄົນລ້ວນແຕ່ມີຄວາມຝັນ, ຄວາມຝັນຂອງທຸກຄົນມີ. ເຈນແຄ່ມາເດີນຕາມຫາຄວາມຝັນໃນ 1 ປີທີ່ແລ້ວ. ມື້ນີ້ເຈນເຮັດມັນໄດ້ເຕັມແລ້ວ. ແລ້ວ 1 ປີທີ່ແລ້ວ ເຈນນີໄດ້ຕໍ່ສູ້ດ້ວຍສາຍສະພາຍລາວ ຢູ່ເທິງເວທີລະດັບສາກົນ ໄປກັບອີກຄົນໜຶ່ງ ຊຶ່ງວ່າຂາດບໍ່ໄດ້. ເຈນນີຕ້ອງຂອບໃຈກັບອ້າຍຕ້າ ເອແພັກ ເນາະ ທີ່ຢູ່ຄຽງຂ້າງເຈນນີ ແລະ ຄອຍຜັກດັນໃຫ້ຜູ້ຍິງຄົນນີ້ໄດ້ມີບົດບາດຢູ່ໃນສັງຄົມ, ໄດ້ມີຄອນເທັນຕ່າງໆໃຫ້ກັບແຟນນາງງາມໄດ້ຮ່ວມເຊຍ. ຂອບໃຈອ້າຍກູອ້າຍອ້າຍທີ່ຢູ່ເບື້ອງຫຼັງໃນການຜັກດັນຜູ້ຍິງຄົນນີ້ໃຫ້ມາປະກວດ Miss Universe ລາວ 2021. ຂອບໃຈໝູ່ຄູ່ທຸກຄົນທີ່ຢູ່ຄຽງຂ້າງ. ຂອບໃຈແມ່ມອນລີທີ່ວ່າແຕ່ງໜ້າຈົນຮອດ 2-3 ໂມງກາງຄືນ, ບໍ່ໄດ້ຫຼັບບໍ່ໄດ້ນອນ, ມື້ໃດກໍນອນແຕ່ 2-3 ຊົ່ວໂມງ ເພື່ອເຮົາຕ້ອງໄດ້ຖ່າຍຮູບສົ່ງກອງແມດຕ່າງໆ. ຂອບໃຈທີມງານທຸກຄົນອີ່ຫຼີ ທີ່ວ່າຜັກດັນຜູ້ຍິງຄົນນີ້. ແລະ ປີນີ້ຂອບໃຈທາງທີມອ້າຍໂຈໂຈ້ ມິຣາໂຄ ແລະ ທີມງານທຸກຄົນທີ່ຢູ່ເບື້ອງຫຼັງເກືອບ 100 ຊີວິດ ທີ່ວ່າສ້າງເວທີອະລັງການແບບນີ້ໃຫ້ກັບນ້ອງໆ ແລະກະລວມໄປເຖິງເຈນນີເອງໄດ້ອຳລາຕຳແໜ່ງ. ຢາກຈະບອກວ່າ ສິ່ງທີ່ເວົ້າມາໝົດ ບໍ່ເຄີຍຕຽມຄຳເວົ້າມາກ່ອນ ຈົນຮອດທຸກມື້ນີ້. ການທີ່ເວົ້າໄປ ມັນບໍ່ແມ່ນວ່າເຮົາເປັນພິທີກອນແລ້ວເຮົາເວົ້າເກັ່ງ. ການເປັນພິທີກອນຄືເວົ້າຕາມສະຄຣິບ, ແຕ່ການສະປີດໃນມື້ນີ້ຄືເວົ້າອອກຈາກຫົວໃຈຜູ້ຍິງຄົນນີ້ເຕັມຮ້ອຍ. ຝາກເຖິງນ້ອງໆຄົນຕໍ່ໄປ, ການເປັນນາງງາມ ສິ່ງທີ່ສຳຄັນທີ່ສຸດ ນອກຈາກຮູບຮ່າງມັນສະໝອງ, ຄວາມງາມທີ່ເຮົາມີຢູ່ແລ້ວ, ສິ່ງໜຶ່ງທີ່ນ້ອງໆຈະຕ້ອງໄດ້ເຈີຄືຄວາມກົດດັນ. ກົດດັນຈາກແຮງສັງຄົມ. ເຄີຍມີສຸພາສິດໜຶ່ງເພິ່ນເວົ້າວ່າ ເຄີຍເຫັນຄລິບຄລິບໜຶ່ງເນາະ ໜ້າເຈົ້າຂອງຄລິບເພິ່ນກໍໜ້າຈະມາ ເພິ່ນບອກວ່າ ມີຄົນ 100 ຄົນເບິ່ງເຮົາ 100 ແບບ. ເຮົາບໍ່ສາມາດເປັນໄດ້ 100 ແບບໃຫ້ທຸກຄົນໄດ້ເຕັມໃຈ ຫຼື ພໍໃຈ. ເຮົາຕ້ອງເປັນໂຕຂອງຕົວເອງໃຫ້ດີທີ່ສຸດ, ບໍ່ທຳຮ້າຍໃຜ, ບໍ່ບຽດບຽນໃຜ, ໃຫ້ກຽດ, ເຄົາລົບຄົນອື່ນ. ຢາກຈະບອກນ້ອງໆວ່າ ຢາກຈະບອກນ້ອງຄົນຕໍ່ໄປທີ່ຈະໄດ້ຮັບຕຳແໜ່ງນີ້ ເຈົ້າຈະຕ້ອງເຈີອີ່ຫຍັງຫຼາກຫຼາຍທາງສັງຄົມ, ມີທັງຄົນຮັກ, ມີຄົນບໍ່ຮັກ, ມີຄົນມັກ ແລ້ວກໍມີຄົນບໍ່ມັກ. ຮອດທຸກມື້ນີ້ນີ້ເອງ ເຈນນີ້ກໍຍັງມີຄົນບໍ່ມັກຢູ່. ແຕ່ບໍ່ເປັນຫຍັງເນາະ, ເຮົາໂຟກັສໃຫ້ກັບຄົນທີ່ຮັກເຮົາ, ສົ່ງກຳລັງໃຈໃຫ້ເຮົາ. ຢາກຈະບອກໃຫ້ນ້ອງໆ ໃຫ້ເສບເອົາແຕ່ກຳລັງໃຈ, ເພາະວ່າການເປັນຕົວແທນໃຫ້ກັບປະເທດລາວ ມັນເປັນພາລະໜ້າທີ່ທີ່ໜັກຫຼາຍ, ຈະຕ້ອງປະສົບເຈີອີ່ຫຍັງຫຼາຍໆຢ່າງ. ແລະ ເຈນນີ້ເຊື່ອວ່ານ້ອງຄົນນັ້ນຈະເຮັດຕຳແໜ່ງນີ້ໄດ້ດີທີ່ສຸດ. ເຈນນີ້ເຊື່ອວ່າແບບນັ້ນ ແລະ ເຈນນີ້ຢາກຈະບອກນ້ອງໆ ຄົນທີ່ບໍ່ໄດ້ຮັບມົງກຸດ, ທຸກໂອກາດ, ບໍ່ວ່າຢູ່ໃສ, ທຸກສະຖານທີ່, ມັນຄືໂອກາດຂອງເຮົາທັງນັ້ນ, ເຮົາສາມາດຄວ້າມັນໄດ້. ແຕ່ຢາກຈະບອກນ້ອງໆວ່າ We will never lose if we never give up. ຂໍໃຫ້ທຸກຄົນສູ້ ແລະ ຕັ້ງໃຈກັບສິ່ງທີ່ເຮັດຢູ່. ຂໍໃຫ້ທຸກຄົນປະສົບຜົນສຳເລັດໃນມື້ນີ້ ແລະ ເຈນນີ້ຢາກຈະບອກວ່ານ້ອງໆທຸກຄົນເກັ່ງຫຼາຍເດີ້. ຢາກຈະໃຫ້ທຸກຄົນຕົບມືໃຫ້ກັບນ້ອງໆທາງດ້ານຫຼັງໄດ້ບໍ່? ຈາກລາກັນໄປເນາະ. ຢາກຈະບອກວ່າ ເຈນນີ້ບອກຕົວເອງສະເໝີວ່າ ໂອກາດມັກຈະມາກັບຄົນທີ່ພ້ອມສະເໝີ. ຄົນໃດທີ່ພ້ອມ, ຄົນນັ້ນຈະໄດ້ຮັບມົງກຸດຕໍ່ໄປ. ແລະ ເຈນນີ້ຂໍມອບພາລະໜ້າທີ່ນີ້ໃຫ້ກັບນ້ອງ Miss Universe ລາວ 2022 ຄົນຕໍ່ໄປ ແລະ ຂ້າພະເຈົ້າ ເຈນນີ້ ຕົ້ນຄຳ ພົນຈັນເຮືອງ Miss Universe ລາວ 2021.